ພາພໍ່ໄປໂຮງໝໍຕິລູກ, ພໍ່ບໍ່ສະບາຍແຮງ. ພໍ່ຕາຍ້ອນຫຼອກ, ໃຫ້ບັກປີ້ງພຸ້ນພາໄປນະ. ຄືວ່າຊັ້ນລູກ? ປີ້ງ ພາພໍ່ໄປແດ່. ຢ່າສູ່ວົນສູ່ວາຍນຳຂ້ອຍລະແມ່, ຂ້ອຍແຮງເສຍ. ໂອ້ຍ ພາພໍ່ໄປແດ່ລູກ, ແມ່ເອົາຜູ້ດຽວບໍ່ໄຫວເດ້ນີ້. ກະຍັງວ່າຢ່າວົນ, ລາວບໍ່ຕາຍຍ້ອນດອກອີ່ພໍ່ຫັ້ນນະ. ບັກປີ້ງບັກກຸ້ຍ, ພໍ່ມຶງນອນໂຮງໝໍ ມຶງຄືບໍ່ໄປເບິ່ງ? ແລ້ວມຶງຊິບົ່ນເຮັດຫຍັງ? ພໍ່ກູບໍ່ແມ່ນພໍ່ມຶງຕິຫວາ? ແມ່ນແຫຼະນະ, ພໍ່ຂ້ອຍບໍ່ແມ່ນພໍ່ເຈົ້າ. ກະຍ້ອນວ່າພໍ່ພວກມຶງຫັ້ນແຫຼະ, ກູຈະໃຫ້ພວກມຶງໄປເບິ່ງລາວ. ກູບໍ່ຢາກໄປ. ຄັນມຶງຢາກໄດ້ໜ້າ ມຶງກໍໄປເບິ່ງເອງຕິ. ບັກໜ້າມັກຍ້ອງ. ແມ່ນແລ້ວນະ, ໜ້າມັກຍ້ອງ, ບໍ່ແມ່ນພໍ່ໂຕກໍມາວົນມາວາຍ. ເຮີ້ຍ ເປັນຈັ່ງໃດເຮີ້ຍ? ໄຄແດ່ຢູ່ບໍ່? ໂອ້ຍ ບໍ່ໄຄແລ້ວ ໜັກເປັນໜ້າ. ໂອ້ຍ ຄືເປັນຈັ່ງຊີ້ເດ? ໄປ ໄປໂຮງໝໍເຖາະເຮີ້ຍ, ຊິໃຫ້ລູກພາໄປ. ໄປກໍໄປຕົວະ ລູກເຈົ້າເດ, ເອີ້ນລູກເຈົ້າແມ້. ກຸ້ຍ ກຸ້ຍສີ. ແມ່ນອີ່ສັງ? ພາພໍ່ໄປໂຮງໝໍຕິລູກ, ພໍ່ບໍ່ສະບາຍແຮງ. ພໍ່ຕາຍ້ອນຫຼອກ, ໃຫ້ບັກປີ້ງພຸ້ນພາໄປນະ. ຄືວ່າຊັ້ນລູກ? ປີ້ງ ພາພໍ່ໄປແດ່. ຢ່າສູ່ວົນສູ່ວາຍນຳຂ້ອຍລະແມ່, ຂ້ອຍແຮງເສຍ. ໂອ້ຍ ພາພໍ່ໄປແດ່ລູກ, ແມ່ເອົາຜູ້ດຽວບໍ່ໄຫວເດ້ນີ້. ກະຍັງວ່າຢ່າວົນ, ລາວບໍ່ຕາຍຍ້ອນດອກອີ່ພໍ່ຫັ້ນນະ. ເບິ່ງຕິເຖົ້າ ລູກເຈົ້ານີ້. ຫັ້ນຕິ, ລູກເຈົ້າຫັ້ນມີແຕ່ຜູ້ຄູນ. ຈັກແມ່ນເວນແມ່ນກຳອີ່ຫຍັງຂອງເຮົາເດ້ເນາະເຖົ້າ. ສະບາຍດີແມ່. ສະບາຍດີ. ເປັນຈັ່ງໃດຄືວ່າພໍ່ບໍ່ສະບາຍບໍ່? ໂອ້ຍ ບໍ່ສະບາຍດອກ, ເປັນເຈັບອອດໆແອດໆຢູ່. ເປັນຫຼາຍມື້ແລ້ວບໍ່ນີ້? ໂອ້ຍ ເປັນໄດ້ 3-4 ມື້ແລ້ວເດ້ລູກ. ແນ່ ຄືບໍ່ພາໄປໂຮງໝໍຊັ້ນ? ມັນບໍ່ມີໃຜພາໄປນີ້ຕິລູກ. ອ້າວ ບັດບັກກຸ້ຍກັບບັກປີ້ງເດ້ແມ່ ຄືບໍ່ພາໄປ? ໂອ້ຍ ພວກນັ້ນມັນອາໄສບໍ່ໄດ້ດອກລູກເອີຍ. ໂອ້ ສຳວ່າເປັນຈັ່ງຊັ້ນເນາະ ສອງຄົນນີ້ເນາະ. ໄປກະຊັ້ນໄປ, ລູກຊິພາໄປໂຮງໝໍ, ໄປນຳລູກນີ້. ລຸກໄດ້ບໍ່ລະນີ້? ລຸກ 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 ລຸກ. ໂອ້ຍ ຈັກອ່ານຈັ່ງໃດບໍ່ໃຫ້ເສຍເງິນ. ເສຍແຫຼະຂອງອ່ອນ. ບໍ່ແມ່ນເຈົ້າຂີ້ລັກບໍ່ ໄອ້ກຸ້ຍ? ມຶງບ້າບໍ່? ຂີ້ລັກໃນໃສ? ເສຍເງິນແລ້ວຢ່າຜ່ານເດີມຶງເດີ. ກະຂີ້ລັກຫັ້ນແຫຼະ ເຈົ້າຄົນຂີ້ໂກງ. ເຊົາໜາ ສອງອ້າຍນ້ອງ ມຶງຢ່າມາຜິດກັນຢູ່ນີ້. ບັກປີ້ງນີ້ກໍຄືກັນ ເສຍກໍເສຍຕົວະ ຢ່າມາເວົ້າໃຫ້ໝູ່. ແມ່ນແລ້ວນະ ເສຍກໍຍອມເສຍຕິ. ບັກປີ້ງບັກກຸ້ຍ, ພໍ່ມຶງນອນໂຮງໝໍ ມຶງຄືບໍ່ໄປເບິ່ງ? ແລ້ວມຶງຊິບົ່ນເຮັດຫຍັງ? ພໍ່ກູບໍ່ແມ່ນພໍ່ມຶງຕິຫວາ? ແມ່ນແຫຼະນະ, ພໍ່ຂ້ອຍບໍ່ແມ່ນພໍ່ເຈົ້າ. ກະຍ້ອນວ່າພໍ່ພວກມຶງຫັ້ນແຫຼະ, ກູຈະໃຫ້ພວກມຶງໄປເບິ່ງລາວ. ກູບໍ່ຢາກໄປ. ຄັນມຶງຢາກໄດ້ໜ້າ ມຶງກໍໄປເບິ່ງເອງຕິ. ບັກໜ້າມັກຍ້ອງ. ແມ່ນແລ້ວນະ, ໜ້າມັກຍ້ອງ, ບໍ່ແມ່ນພໍ່ໂຕກໍມາວົນມາວາຍ. ພວກມຶງເປັນລູກແນວໃດນີ້ຫະ? ພໍ່ເຂົ້າໂຮງໝໍກໍຍັງບໍ່ຢາກໄປເບິ່ງ. ໂອ້ຍ ໂຕຍ ມຶງຢ່າເວົ້າຫຼາຍນະ, ຄັນມຶງຮັກລາວຫຼາຍ ມຶງກໍເປັນລູກລາວໂລດ. ໂອ້ ຈັ່ງແມ່ນກູພູມໃຈແທນພໍ່ແທນແມ່ມຶງເດ້ ມີລູກແນວນີ້. ໂອ້ຍ ບັກຄົນດີໃຫຍ່. ຈັ່ງແມ່ນເພິ່ນເປັນຄົນດີ. ຄ່ອຍເດີພໍ່ເດີ, ຂຶ້ນໄດ້ບໍ່ນີ້? ຄ່ອຍໆກ້າວ. ຂຶ້ນໄປ ຂຶ້ນໄປ ໄປນອນພັກກ່ອນ. ຂຶ້ນມານອນນີ້ກ່ອນພໍ່. ນັ່ງກ່ອນບໍ່? ບໍ່ເປັນຫຍັງຫຼາຍດອກພໍ່, ມີແຕ່ວ່າພັກຜ່ອນຫຼາຍໆບັດນີ້. ຂຶ້ນໄປນອນພຸ້ນເລີຍ. ຫັ້ນເດ ຂ້ອຍຍັງວ່າບໍ່ພໍເປັນຫຍັງດອກ ອີ່ພໍ່ຫັ້ນນະ. ໂອ້ຍ ໃຫ້ກູຕາຍ ຊິຕາຍຖິ້ມໄປຊື່ເນາະ, ທູບໍ່ໄປເບິ່ງໄປແຍງອີ່ຫຍັງ. ຢ່າສູ່ຈົ່ມຫຼາຍນະ, ເຈົ້າທັນໄດ້ຕາຍເດ້ລະ. ພວກເຈົ້າກໍແມ່ນໂພດ, ຖ້າໃຫ້ພໍ່ຕາຍພຸ້ນຈຶ່ງຊິໄປເບິ່ງ. ລູກຕົວເອງລະບໍ່ໄດ້ເພິ່ງ, ເພິ່ງລູກໄທບ້ານ. ຍ້ອງ ຍ້ອງລູກໄທບ້ານຫັ້ນ. ຜູ້ໃດດີກູກໍຍ້ອງແຫຼະ. ຄືບໍ່ເອົາເປັນລູກເລີຍຊະ? ເອີ ເອົາໄດ້ກໍເອົາຫັ້ນແຫຼະ, ຂອງເຂົາດີ. ເອີ ພວກຂ້ອຍມັນບໍ່ດີດອກ. ໄປກຸ້ຍ. ເດ້ ຄັນເວົ້າແລ້ວກໍຄຽດ. ມາຄົບໜ້າຄົບຕາກັນແລ້ວເນາະມື້ນີ້ເນາະ. ກໍຄົບແລ້ວເນາະ, ຊິເວົ້າອີ່ຫຍັງ? ເອີ ພໍ່ກັບແມ່ກໍມີເລື່ອງສຳຄັນຊິບອກພວກເຈົ້າຫັ້ນແຫຼະ. ເລື່ອງອີ່ສັງ? ເອີ ພໍ່ກັບແມ່ນີ້ກໍເຖົ້າແຮງແລ້ວ, ກໍເລີຍຢາກແບ່ງຊັບສິນໃຫ້ພວກເຈົ້າ. ເຈົ້າຊິແບ່ງແນວໃດ? ຢ່າວ່າໄດ໋ ຊິແບ່ງໃຫ້ພວກໂຕຍນຳ. ເອີ ກໍຊິແບ່ງໃຫ້ໝົດທຸກຄົນນີ້ລະ. ເອີ ບໍລິສັດແສງແກ້ວແບ່ງປັນຊັບນີ້ມອບໃຫ້ສາວໂຕຍເດີ. ບັດສອງຄົນນີ້ໃຫ້ເອົາດິນຢູ່ບ້ານເມືອງນ້ອຍຜູ້ລະຕອນ. ອ້າວ ຄືວ່າແນວນັ້ນ? ພວກໂຕຍໄດ້ບໍລິສັດແສງແກ້ວມູນຄ່າຈັກເທົ່າໃດຕື້, ບັດພວກຂ້ອຍໄດ້ດິນຄົນລະຕອນໜຶ່ງ. ແມ່ນ, ເຈົ້າກໍຊິລຳອຽງເກີນໄປບໍ່ພໍ່? ຊິວ່າຈັ່ງໃດກໍຢ່າ, ຜູ້ໃດດີກໍໃຫ້ຜູ້ນັ້ນຫຼາຍ. ອ້າວ ແລ້ວຂ້ອຍກັບໄອ້ກຸ້ຍບໍ່ດີບ່ອນໃດ? ແລ້ວແມ່ຖາມຄືນວ່າສອງຄົນພວກເຈົ້າຫັ້ນດີບ່ອນໃດ? ພໍ່ເຈັບເປັນ ເຂົ້າໂຮງໝໍພວກເຈົ້າກໍບໍ່ໄປເບິ່ງ. ແຕ່ລະມື້ພວກເຈົ້າຫຼິ້ນແຕ່ເກມ ປັ່ນແຕ່ສະລັອດ ຜ່ານພໍ່ຜ່ານແມ່. ມັນດີບໍ່ແນວນັ້ນນະ? ແມ່ຖາມພວກເຈົ້າເບິ່ງ. ອີ່ຫຍັງກະຢ່າ ຄັນຕາມກົດໝາຍແລ້ວ ພວກເຈົ້າບໍ່ມີສິດທີ່ເຮັດແບບນີ້. ເປັນຫຍັງຊິບໍ່ມີສິດ? ຊັບສິນກໍເປັນຂອງພໍ່ຂອງແມ່. ກົດໝາຍມັນບອກແຈ້ງໃດ໋ພໍ່ ການມອບຊັບ ການຍົກຊັບຫັ້ນ ເຈົ້າມີລູກເທົ່ານັ້ນຄົນເທົ່ານີ້ຄົນ ເຈົ້າຊິມາແບ່ງຕາມໃຈຫັ້ນບໍ່ໄດ້ ເຈົ້າຕ້ອງແບ່ງຕາມກົດໝາຍ. ອ້າວ ຊັບເຮົາ ເຮົາຢາກໃຫ້ໃຜເຮົາກໍໃຫ້ຕິ. ມັນບໍ່ໄດ້ ເຈົ້າເຮັດແມ້ ຂ້ອຍຊິຟ້ອງເຈົ້າໂລດ. ໂອ້ ຊິຟ້ອງຮອດພໍ່ຮອດແມ່ພຸ້ນບໍ່ນີ້? ເອີ ກໍຟ້ອງຫັ້ນແຫຼະ ເຫັນຂີ້ດີກວ່າໄສ້ ເຫັນຜູ້ອື່ນດີກວ່າລູກ. ໂອ້ຍ ປິງ ພໍ່ກັບແມ່ນີ້ປັນດິນໃຫ້ຜູ້ລະຕອນ ພວກເຈົ້າຍັງບໍ່ພໍໃຈບໍ່? ຊິໃຫ້ຂ້ອຍພໍໃຈຈັ່ງໃດ? ພວກເຈົ້າໃຫ້ຂ້ອຍໜ້ອຍດຽວໜຶ່ງ. ເອີ ຄັນບໍ່ພໍໃຈກໍບໍ່ຕ້ອງເອົາ. ໂດຍ ກະຊັ້ນຊັບສິນພໍ່ແມ່ທັງໝົດຊິມອບໃຫ້ລູກຄົນດຽວ. ໃຫ້ລູກເບິດມັນຊິເປັນບໍ່ພໍ່? ລູກມັນຄົນນອກເດ້. ອ່ະ ເຊັນເອກະສານໃຫ້ພໍ່. ອ້າວ ພໍ່ ບໍ່ເວົ້າຫຼາຍ ພໍ່ໃຫ້ເຊັນກໍຄືເຊັນ. ແຕ່ນີ້ຕໍ່ໄປຖືວ່າຊັບຂອງເຮົາເປັນຂອງໂຕເບິດແລ້ວ. ບໍ່ໄດ້ເດ້ພໍ່ ເຈົ້າຊິຍົກໃຫ້ຜູ້ໜຶ່ງຜູ້ດຽວບໍ່ໄດ້ເດ້. ແມ່ນ ເຈົ້າມອບແນວນີ້ ເຈົ້າຍົກແນວນີ້ ມັນບໍ່ຖືກກົດໝາຍເດ້ພໍ່. ເຮົາບໍ່ໄດ້ມອບໃຫ້ມັນ ເຮົາຂາຍໃຫ້ມັນ. ແມ່ນ ຊັບຂອງຕົວເອງບໍ່ມີສິດຂາຍບໍ? ຂາຍຈັ່ງໃດ ເຈົ້າມອບໃຫ້ມັນ? ກະອ່ານຕິເອກະສານນະ ສັນຍາຊື້ຂາຍ ບໍ່ແມ່ນສັນຍາມອບຊັບ. ເອົາມາເບິ່ງ. ເອົາ ມັນຊິເອົາເງິນມາໃສມາຊື້? ໃນເອກະສານມັນກໍບອກແລ້ວເດ້ວ່າມອບຮັບເງິນກັນລຽບຮ້ອຍແລ້ວ. ເຈົ້າຢ່າມາຕົວະແມ່ ອ້າຍໂຕ້ຍນະຊິມີເງິນມາຊື້ເຈົ້າ. ແມ່ນ ຂ້ອຍບໍ່ຍອມ. ບໍ່ຍອມກໍໄປຟ້ອງເອົາ. ຫ້ວຍ ພໍ່ແມ່ ເຈົ້າເຮັດແນວນີ້ບໍ່ຖືກເດ້. ຫ້ວຍ ກັບມາກ່ອນ. ອ້າວ ຄືມາຊ້າແທ້ອ້າຍ? ໂອ້ ຂ້າຊິລອຍອີ່ເຖົ້າມາໄດ້ກະບໍ່ແມ່ນຂອງງ່າຍ. ອ້າຍກະຢ້ານເມຍປານນັ້ນພຸ້ນເນາະ. ເອີ ຂອງດີຢູ່ນຳເຂົາກະຢ້ານແດ່ຫັ້ນແຫຼ້ວ. ເອີ ຂອງດີນ້ອງກະມີຄືກັນ. ກະຍ້ອນວ່ານ້ອງກະມີຄືກັນຫັ້ນແຫຼະ ອ້າຍຈັ່ງລອຍມາຫານ້ອງ. ວ່າແຕ່ອ້າຍເປັນຫຍັງຄືຍ່າງເກ່ງກະເກ່ງກະມາ? ໂອ້ຍ ກະຄືນ້ອງຮູ້ຫັ້ນແຫຼະ ອ້າຍໜັກຫຳ ຫຳອ້າຍໃຫຍ່. ແມ່ນແດ່ເນາະ. ຫັ້ນແຫຼະ ອ້າຍເກີດມາມີປົມດ້ອຍ. ປົມດ້ອຍອີ່ສັງອ້າຍ? ກະປົມດ້ອຍຫັ້ນແຫຼະ ບ້ານເມືອງເຂົາຫັ້ນ ຂອງນ້ອຍກວ່າແຂນ. ບາດອ້າຍເດຊັ້ນ? ຂອງໃຫຍ່ກວ່າແຂນ. ໂອ້ ນີ້ແຫຼະ ວາສະໜາອ້າຍເກີດມາມີປົມດ້ອຍ. ວ່າແຕ່ວ່ານັດອ້າຍມານີ້ມີວຽກບໍ່? ກະມີຫັ້ນແຫຼະອ້າຍ ນ້ອງຫັ້ນຢາກໄດ້ດິນ ຊື້ດິນໃຫ້ນ້ອງແດ່. ກະໄດ້ ວ່າແຕ່ນ້ອງຊິຊື້ຢູ່ໃສລະ? ກະຊື້ຢູ່ບໍລິສັດແສງແກ້ວແບ່ງປັນຊັບຫັ້ນເດອ້າຍ. ໂອ້ ດິນຢູ່ແຖວໃດລະ? ຢາກໄດ້ຢູ່ບ່ອນໃດລະ? ດິນເພິ່ນມີຫຼາຍບ່ອນຢູ່ອ້າຍ ຢູ່ສົມສະຫງ່າກະມີ ຢູ່ເມືອງນ້ອຍກະມີ. ໃກ້ເຮືອນຄົນຕິດທາງໃຫຍ່ຢູ່ບໍ່ລະ? ຢູ່ກາງຊຸມຊົນໂລດອ້າຍ ຢູ່ໃກ້ທາງຄອນກຣີດອີກ. ຊື້ກະຊື້ ແຕ່ວ່າຢ່າບອກໃຜເດ້ ຖ້າເມຍອ້າຍຮູ້ເລີຍ ອ້າຍຕາຍແທ້ໆເດ້. ເອີນາ ໄປໆໆໆ ໄປຊື້. ເຮີ້ຍ ບໍລິສັດແສງແກ້ວເຮົານີ້ໄດ້ຂາຍດິນຈັກຕອນລະເດືອນນີ້? ໄດ້ຂາຍຫຼາຍຕອນແລ້ວໄດ໋ເຖົ້າ. ດີແລ້ວ ຖືວ່າທະລຸເປົ້າເນາະເດືອນນີ້ເນາະ. ແມ່ນໆ ເຖົ້າ ພຸ້ນໆ ລູກຄ້າເຮົາມາອີກແລ້ວເຖົ້າ. ສະບາຍດີ. ສະບາຍດີຫົວໜ້າ ມາຊື້ດິນບໍ່? ແມ່ນ ອັນນີ້ແມ່ນບໍລິສັດແສງແກ້ວແບ່ງປັນຊັບບໍ່? ແມ່ນ ຢາກໄດ້ດິນບໍ່? ດິນເຮົາງາມໆ ກວ້າງໆ ນີ້ໆ ເຫັນບໍ່? ກວ້າງໆ ມັກບ່ອນໃດເລືອກເອົາໂລດເດີ. ໂອ້ ກວ້າງກະກວ້າງ ງາມກະງາມ ເອົາໝົດນີ້ແຫຼະ ຊິຊື້ໃຫ້ເມຍນ້ອຍ. ຫ້ວຍ ສະພາບເຈົ້າເປັນຈັ່ງຊີ້ ກະຍັງມີເມຍນ້ອຍຢູ່ບໍ່ຕິ? ໂອ້ຍ ເອື້ອຍ ເຫັນວ່າຍ່າງເກ່ງກະເກ່ງກະຈັ່ງຊີ້ນະ ແອວດີຂະໜາດໃດຫັ້ນ. ໂອ້ ຜູ້ບ່າວແອວແຊບຕິນີ້? ຖືກຕ້ອງ. ເອົ້າ ຜົວອີ່ຕຸ່ນຕົວະຫັ້ນ ບໍ່ວ່າຊິພາເມຍນ້ອຍມາຊື້ດິນ. ຮັລໂຫຼ ຕຸ່ນຫວາ? ກູເຫັນຜົວມຶງພາເມຍນ້ອຍມາຊື້ດິນ. ຊື້ດິນໃຫ້ເມຍນ້ອຍຈັ່ງຊີ້ ເມຍໃຫຍ່ບໍ່ວ່າຈັ່ງໃດຕິ? ໃຜຊິກ້າເວົ້າ ຂ້ອຍເປັນຄົນຄຸມເກມໃນເຮືອນ. ແມ່ນໃຜຄຸມເກມດຽວນີ້ນະ? ອ້າວ ຈິບຫາຍ! ແມ່ນໃຜຄຸມເກມນະດຽວນີ້ນະ ເຫືອ? ກະອ້າຍຕິກນີ້ແຫຼະຄຸມເກມເນາະອ້າຍ. ລາວຫັ້ນແຫຼະຄຸມນະ. ວ້າຍ ໃສ່ຂ້ອຍກໍໄປນຳຕິ. ມຶງຊິໄປໃສ ເຫືອ? ຢ່າຟ້າວໄປ ໃສຊິມາຊື້ດິນ ມາຈຳເງິນກ່ອນ. ເຈັດ ແປດ ເກົ້າເລີຍເດ້ ປະມານເກົ້າຄົນນີ້ແຫຼະ ຜູ້ທີເກົ້ານີ້ແຫຼະ. ປ້າ ສະມາເອົາດຸເອົາດັນແທ້ ໃຊ້ເມຍເປືອງອີ່ຫຼີເດີເຈົ້ານີ້. ຊິວ່າຈັ່ງຊັ້ນກໍວ່າ ເກັບກ່ຽວປະສົບການ. ໂອ້ຍ ສະບາຍດີເຈ້ຕູ້. ເອີ ສະບາຍດີ. ຈັ່ງໃດ? ໂອ້ຍ ເອົາຊອງມາໃຫ້. ຊອງອີ່ສັງ? ຊອງດອງ. ດອງໃຜ? ດອງຂ້ອຍນີ້ແຫຼ້ວ. ເອົາເມຍອີກແຫຼະ? ແມ່ນ. ຜູ້ທີເທົ່າໃດແຫຼະ? ໂອ້ຍ ເຈັດ ແປດ ເກົ້າເລີຍເດ້ ປະມານເກົ້າຄົນນີ້ແຫຼະ ຜູ້ທີເກົ້ານີ້ແຫຼະ. ປ້າ ສະມາເອົາດຸເອົາດັນແທ້ ໃຊ້ເມຍເປືອງອີ່ຫຼີເດີເຈົ້ານີ້. ຊິວ່າຈັ່ງຊັ້ນກໍວ່າ ເກັບກ່ຽວປະສົບການ. ບໍ່ລະເກັບກ່ຽວປະສົບການ ເຈົ້າມ່ວນຕິ ຂ້ອຍນີ້ຕິຜູ້ໃສ່ຊອງມັນຊິຕາຍ. ເອີນາ ຄືຊິເທື່ອສຸດທ້າຍແລ້ວລະ ເບິ່ງຊົງຫັ້ນ. ໂອ້ຍ ເຈົ້າກໍໄດ້ ປ່ຽນໜ້າເລີຍຢູ່ເມຍ. ສະຫຼຸບແລ້ວໃຫ້ຂ້ອຍບໍ່ຊອງນີ້? ໃຫ້ເຈົ້າຫັ້ນແລ້ວ. ຢ່າລືມເດີ ໄປໄດ໋. ໂອ້ຍ ນີ້ບໍ່ ເຂົາວ່າປ່ຽນບ່ອນໄດ້ຫ້າ ປ່ຽນໜ້າໄດ້ 10. ຫ້ວຍ ຈະໄດ້ເຈ້ຕູ້ ຄືບໍ່ເຫັນໄປຫວ່າງດອງນີ້ ຄືມິດຈີ່ໆຢູ່. ແນມກໍບໍ່ເຫັນເຈົ້າ ເຈົ້າບໍ່ໄດ້ໄປບໍ່? ໂອ້ຍ ບໍ່ໄດ້ໄປສ່ຳໃດຫັ້ນ ຂ້ອຍຄາ. ເອີ ຄັນຄາກໍບໍ່ວ່າກັນດອກ ວ່າແຕ່ໃສຊອງຫັ້ນ? ຊອງອີ່ສັງ? ຊອງໂຕຂ້ອຍໃຫ້ເຈົ້າຫັ້ນເດ. ຊອງດອງເຈົ້າຫັ້ນບໍ? ແມ່ນ. ກໍຢູ່ເຮືອນພຸ້ນແລ້ວ. ໂອ້ ຢູ່ເຮືອນພຸ້ນບໍ? ແມ່ນ. ໄປແມ່ ໄປເອົາ. ໄປເອົາມາເຮັດຫຍັງ? ກໍໄປເອົາມາສົ່ງຂ້ອຍຫັ້ນຕິ. ອ້າວ ຊິໃຫ້ສົ່ງບໍ່ນີ້? ອ້າວ ບໍ່ສົ່ງລະຊິເຮັດຈັ່ງໃດ? ຊອງຂ້ອຍໃຫ້ເຈົ້າ ເຈົ້າກໍຕ້ອງສົ່ງຂ້ອຍຕະຫວ່າ. ບ້າຕິ ໃຫ້ແລ້ວຍັງຊິຢາກໄດ້ຄືນຢູ່. ຂ້ອຍບໍ່ສົ່ງດອກ. ເອົ້າ ສະມາວ່າຊິບໍ່ສົ່ງ ເຈົ້າບໍ່ອາຍຂ້ອຍບໍ່ ຄັນເຈົ້າບໍ່ສົ່ງຊອງຂ້ອຍຫັ້ນ? ຂ້ອຍຊິອາຍເຈົ້າເຮັດຫຍັງ? ເຈົ້າໃຫ້ຂ້ອຍພໍແຮງ. ເຈົ້ານີ້ກໍຕ້ອງເປັນບ້າເນາະ ໃຫ້ແລ້ວຍັງຢາກໄດ້ຄືນ. ເອົ້າ ຂອງແນວມັນເນາະ ຂ້ອຍໃຫ້ເຈົ້າ ເຈົ້າກໍຕ້ອງສົ່ງຂ້ອຍອັນຊອງຫັ້ນ. ຄັນເຈົ້າຢາກໄດ້ຄືນ ເຈົ້າມາໃຫ້ຂ້ອຍແຕ່ທຳອິດເຮັດຫຍັງ? ເຈົ້າໃຫ້ຂ້ອຍພໍແຮງລະ ຂ້ອຍຢາກສົ່ງຫຼືບໍ່ສົ່ງມັນກໍສຸດຂ້ອຍຕະຫວ່າ. ອ້າວ ອີ່ນາຍອັນນີ້.